ເຮົາຄວນເລືອກກູຕ້າ ແລະ ຄໍລາເຈນແບບໃດດີ? ຫຼາຍຄົນອາດຮູ້ດີວ່າໃນທ້ອງຕະຫຼາດມີທັງກູຕ້າ ແລະ ຄໍລາເຈນຫຼາຍຍີ່ຫໍ້, ແຕ່ເຈົ້າເຄີຍຄິດບໍ່ວ່າຈະເລືອກແບບໃດດີ? ມື້ນີ້ເຮົາມີສອງເຄັດລັບການເລືອກງ່າຍໆມາຝາກ. ຂໍ້ທຳອິດໃຫ້ເບິ່ງທີ່ຂະໜາດໂມເລກຸນ. ສານທີ່ມີໂມເລກຸນນ້ອຍໆ ເຊັ່ນ ກູຕ້າໄທໂອນ ຣີດິວ ແລະ ຄໍລາເຈນໄດເປັບໄທ ຈະມີສ່ວນຊ່ວຍໃຫ້ຮ່າງກາຍສາມາດນຳໄປໃຊ້ໄດ້ຢ່າງມີປະສິດທິພາບຫຼາຍກວ່າ. ແລະ ນີ້ຄືປັດໄຈສຳຄັນທີ່ເຈົ້າບໍ່ຄວນເບິ່ງຂ້າມເດີ້. ຂໍ້ສອງ ໃຫ້ເບິ່ງທີ່ແຫຼ່ງຜະລິດ. ການເລືອກສານທີ່ມາຈາກບໍລິສັດທີ່ມີຊື່ສຽງ ແລະ ມີງານວິໄຈຮອງຮັບ ຈະຊ່ວຍໃຫ້ເຈົ້າໝັ້ນໃຈໃນຄຸນນະພາບຂອງສານສະກັດທີ່ເຈົ້າກຳລັງຈະກິນເຂົ້າໄປ. ແລະ ການເລືອກສິ່ງດີໆໃຫ້ກັບຕົວເອງ ຄວນເລີ່ມຕົ້ນດ້ວຍການສຶກສາຂໍ້ມູນ. ຖ້າເຈົ້າເລືອກສານທີ່ມີໂມເລກຸນຂະໜາດນ້ອຍ ແລະ ມາຈາກແຫຼ່ງທີ່ໜ້າເຊື່ອຖື, ມັນກໍຈະຊ່ວຍສົ່ງເສີມຜິວພັນຂອງເຈົ້າໄດ້ດີກວ່າ. ຖ້າເຈົ້າມີຄຳຖາມກ່ຽວກັບການເລືອກກູຕ້າ ແລະ ຄໍລາເຈນ, ຢ່າລັງເລທີ່ຈະຄອມເມັນສອບຖາມພວກເຮົາເຂົ້າມາໄດ້ເລີຍ.